ນາງໃຊ້ແຫວນທຳມະໂລກທີ່ພະຍາຊ້າງມອບໃຫ້ນັ້ນເນລະມິດເຄື່ອງນຸ່ງທີ່ຈົບງາມ, ເຄື່ອງໃຊ້ເອຢອງໃນເຮືອນ, ແລ້ວນາງກໍແຕ່ງພາເຂົ້າທິບໄວ້ໃຫ້ທ້າວ. ຈາກນັ້ນຈຶ່ງກັບຄືນເຂົ້າສູ່ໃນງາຕາມເດີມ. ຮຸ່ງເຊົ້າມາ ກຳພ້າແປກໃຈຫຼາຍ, ຫຼຽວເບິ່ງອັນໃດກໍງາມເຫຼື້ອມໃສໄປໝົດ. ເຄື່ອງນຸ່ງຂອງທ້າວເອງກໍປານເຄື່ອງນຸ່ງຂອງພະຍາ. ຫຼຽວໄປຫຼຽວມາຊ້ຳເຫັນພາເຂົ້າອາຫານຄາວຫວານອອກອາຍຫອມຢູ່. ກຳພ້າກິນອາຫານຢ່າງແຊບນົວ. ທ້າວເອົາແຈກຢາຍໃຫ້ພວກຜີກິນອີ່ມທຸກໂຕ. ເຫດການແບບເກົ່າເກີດຂຶ້ນທຸກໆຄືນ. ກຳພ້າຢາກຮູ້ວ່າໃຜເປັນຄົນແຕ່ງຢູ່ຄົວກິນໃຫ້ທ້າວແນວນີ້. ແລງໜຶ່ງທ້າວເຂົ້ານອນແຕ່ຫົວຄ່ຳ, ເຮັດຄືວ່ານອນດັບ. ໃນຕອນດຶກ, ນາງງາກໍອອກມາຈັດແຈງປັດກວາດເຮືອນຊານ, ແຕ່ງເຂົ້າປາອາຫານ. ທ້າວກຳພ້າເຫັນຈຶ່ງຮູ້ຈັກເລື່ອງ. ໂທ້ ແມ່ນນາງຟ້າອອກມາແຕ່ງານີ້ເອງ. ທ້າວກໍຮຸບເອົາງາໂຍນໃສ່ກອງໄຟ. ນາງງາຮ້ອງໄຫ້ຮ່ຳໄຫ້. ກຳພ້າອິນອອຍ ແລະ ຂໍມັກຮັກເອົາເປັນຜົວເມຍ. ກຳພ້າ ແລະ ນາງງາດຳລົງຊີວິດຢູ່ຮ່ວມກັນທີ່ເຮືອນແຄມດົງ, ຊ່ວຍກັນປູກຕົ້ນໄມ້ກິນໝາກ, ປູກເຂົ້າໃສ່ນາ, ມີເຂົ້າປາອາຫານກິນສົມບູນຕະຫຼອດປີ. ສອງຜົວເມຍກຳພ້າກັບນາງງາຢູ່ຮ່ວມກັນທີ່ເຮືອນໃຫຍ່ປ່າ ທົ່ງຢ່າງມີຄວາມສຸກ. ຕົ້ນໄມ້ອ້ອມເຮືອນອອກໝາກດົກໜາ, ມີໝູ່ນົກກາມາຕອມສັບກິນທັງຮ້ອງແຊວໆຕະຫຼອດເວລາ. ໄທບ້ານຫຼາຍຄົນໂຈດຂານຖາມຫາກຳພ້າ ເພາະບໍ່ເຫັນເລາະຂໍເຂົ້າດົນແລ້ວ. ຕາພໍ່ບ້ານສົ່ງຂ້ອຍໜ້າສອງສາມຄົນອອກໄປເບິ່ງທົ່ງແຄມປ່າບ່ອນເຂດຂວາງ. ບ່າວນາພໍ່ບ້ານສອງສາມຄົນຍ່າງລັດທົ່ງມຸ່ງໜ້າໄປຍັງດົງເຂດຂວາງບ່ອນຜີບໍ່ທ່ອງຄົນບໍ່ທ່ຽວ. ມາຮອດເຂດທົ່ງນາຂອງກຳພ້າ, ພວກເຂົາກໍຫອມກິ່ນແປກປະຫຼາດ. ຜູ້ໜຶ່ງເວົ້າຂຶ້ນວ່າ, ໂອ້ ນີ້ກິ່ນດອກໄມ້ວິເສດ. ຜູ້ທີສອງເວົ້າຂຶ້ນວ່າ, ບໍ່ແມ່ນຫອມໝາກມີ້. ຜູ້ທີສາມເວົ້າຂຶ້ນວ່າ, ຢ່າຖຽງກັນ, ໄປເບິ່ງໃກ້ໆດີກວ່າ. ໃນຂະນະທີ່ພວກເຂົາພວມຖຽງກັນໄປກັນມາຢູ່ນັ້ນ, ພວກເຂົາກໍໄດ້ຍິນສຽງແຄນອ້ອຍອິນອອກມາ. ຊາຍທັງສາມແລ່ນດົມຟຸບດົມຟາບ ຈ້ອງກັນໄປເບິ່ງໃກ້ໆພຸ່ມໄມ້ແຄມຮົ້ວອ້ອມເຮືອນຫຼັງງາມໆຂອງກຳພ້າ. ຈອບຢູ່ບໍ່ດົນ, ເຂົາເຫັນຍິງຊາຍຄູ່ໜຶ່ງຍ່າງລົງຂັ້ນໄດເຮືອນມາຍັງສວນ. ພວກເຂົາຕົກສະເຫງີເກີເບິ່ງ, ເພາະນາງຄົນນັ້ນງາມກວ່າແມ່ຍິງທັງໝົດທີ່ພວກເຂົາເຄີຍເຫັນມາ ແລະ ແຮງຕົກໃຈຫຼາຍ ເມື່ອຈື່ວ່າຊາຍຄົນນັ້ນແມ່ນກຳພ້າ. ຊາຍທັງສາມຟ້າວກັບມາບອກເລົ່າໃຫ້ພໍ່ບ້ານຟັງ. ຄົນໜຶ່ງວ່າ, ຕ້ອງເມຍບັກກຳພ້າຄັກໆຕົວະ. ຄົນທີສອງວ່າ, ເກີດມາຍັງບໍ່ເຫັນໃຜງາມປານນີ້. ຄົນທີສາມຕື່ມອີກວ່າ, ສົມໄປເປັນມະຫາສີທ້າວພະຍາພຸ້ນແລ້ວ. ຕາພໍ່ບ້ານຟັງແລ້ວບໍ່ເຊື່ອ, ເຮັດໃຫ້ບັກກຳພ້າຂີ້ທຸກ, ຈຶ່ງມີເມຍງາມໆຢູ່ເຮືອນຫຼັງໃຫຍ່ກວ່າເຮົາ. ຊິໄປເບິ່ງເອງກ່ອນ. ເມື່ອຕາພໍ່ບ້ານອອກໄປເບິ່ງກໍເຫັນວ່າແມ່ນຄວາມຈິງແທ້. ມື້ໜຶ່ງສ່ຽວຕາພໍ່ບ້ານຢູ່ໃນເມືອງມາແວ່ຢາມບອກຂ່າວວ່າ ພະຍາເມືອງຈະໃຫ້ເງິນຄຳເປັນລາງວັນແກ ກ່ຜົວ ເອົາເມຍງາມໄປຖວາຍເປັນນາງສະໜົມຂອງເພິ່ນ. ຕາພໍ່ບ້ານໄດ້ຍິນແນວນັ້ນ ກໍຢາກໄດ້ລາງວັນ ຈຶ່ງເດີນທາງເຂົ້າໄປໃນເມືອງ ເລົ່າເລື່ອງຄວາມງາມຂອງນາງງາໃຫ້ພະຍາຟັງ. ພະຍາເອີ້ນເສນາອາມາດມາປຶກສາຫາລືວ່າ ຈະຊ່ວງຊິງນາງງາມາເປັນເມຍໄດ້ແນວໃດ. ໃນທີ່ສຸດກໍຕົກລົງວ່າໃຫ້ກຳພ້າມາພະນັນເສັງກັບພະຍາ. ຖ້າກຳພ້າເສຍພະນັນ ທ້າວຕ້ອງຍົກນາງໃຫ້. ແຕ່ກົງກັນຂ້າມ, ຖ້າພະຍາເສຍພະນັນ, ພະຍາຈະມອບບ້ານເວນເມືອງໃຫ້ກຳພ້າ. ທຳອິດພະຍາຫາໃຫ້ກຳພ້າເອົາໄກ່ມາຕີກັບພະຍາ. ນາງງາໃສ່ແຫວນທຳມະໂລງວິເສດ ເສກເງິນສ່ຽວຂອງພະຍາ. ນາງໃຊ້ແຫວນທຳມະໂລງທີ່ພະຍາຊ້າງມອບໃຫ້ນັ້ນເນລະມິດເຄື່ອງນຸ່ງທີ່ຈົບງາມ, ເຄື່ອງໃຊ້ເອຢອງໃນເຮືອນ, ແລ້ວນາງກໍແຕ່ງພາເຂົ້າທິບໄວ້ໃຫ້ທ້າວ. ຈາກນັ້ນຈຶ່ງກັບຄືນເຂົ້າສູ່ໃນງາຕາມເດີມ.